ເອົາ ມາເບິ່ງພໍ່ໃຫຍ່ລາວເຮັດ ລາວເຮັດຄັນໂສ້ແບບຍຸກໃໝ່ເນາະ ນີ້ເຫັນບໍ່? ໂອ້ ໄດ້ຫຼາຍວິທີເນາະ. ເຮົາເຮັດກຸບກໍໄດ້ນີ້ ເວລາເຮົາຊິໄປນີ້ ເຮົາເຮັດກຸບງຸ້ມຫົວໄປແນວນີ້. ໂອ້ໂຫ ນີ້ ເຮົາຊິສວນດິນກັນນີ້ນີ້. ໂອ້ ມັນແບບລັກສະນະຄືລົດຈົກນີ້ແຫຼະນີ້. ຍັງ ກຳລັງເບິ່ງເພິ່ນສາຢູ່ ຖ່າຍຄລິບໃຫ້ເພິ່ນຢູ່ເດນີ້. ໂອ້ ເຮົາຊິແປງຄອງກໍແບບນີ້ນີ້ ແປງຄອງນ້ຳ ເຫັນບໍ່? ອ້າວ ໄປແນວນັ້ນກໍໄດ້ອີກ. ເຮົາສະໄລ ເຂົາຮ້ອງວ່າສະໄລສະຫຼົບ. ອັນນີ້ໃດ໋ ອັນນີ້ເຂົາຮ້ອງວ່າສະໄລສະຫຼົບ. ໂອ້ ລຽບໄປເລີຍນີ້ ເຫັນບໍ່? ຄອງມັນ ເອົາ ສາ ໂອ້ ຄັກອີ່ຫຼີ. ເຈົ້າໄປຍົກກະຕຸກມາໃສ່ນີ້ໄດ້ເລື່ອງເນາະ. ກະໂສ້ກະຕຸກນີ້ບໍ່ທັນໝໍນີ້. ໝໍນີ້ມັນໃສ່ໄດ້ຫຼາຍລະບົບ ມັນສວນດິນກໍໄດ້. ໂອ້ ເພາະວ່າເດ້ ຈັ່ງວ່າໄດ້ຂຸດດິນ ເພາະວ່າໂຕນີ້ເຮົາແຕ່ງແຂ້ວມັນໃສ່ ມັນເປັນເຫຼັກ. ໂຕນີ້ນະ. ໂອ້ ຄັກເລີຍ ຕັ້ງຈຶກ. ຕັ້ງກໍໄດ້ອີກ ໄດ້. ກໍຄືລາວປະຍຸກໃຊ້ເນາະ. ນີ້ກໍເຮັດຕຸ້ມລະ ອັນນັ້ນເຮັດລອດລະ. ນີ້ ເພິ່ນສະເອົາປາ. ນີ້ໝໍນີ້ແມ່ນໂຕໂທລະທັດສຳລອງເອົາປານີ້. ເຮັດຫຍັງໂຕນີ້ນະ? ເອົາປາ ເອົາປາ. ມີງາເດ້. ໂອ້ໂຫ ເບິ່ງ ເອົາມາເບິ່ງກ່ອນ. ນີ້ ມັນມີງາ ກົບ ຂຽດ ໝາກຫອຍເຕັມຢູ່ໃນນີ້ນີ້. ໂອ້ ຜະລິດເອົາ. ບໍ່ຢ້ານຄົນລັກອີກ ມີໝາກຫອຍ ປູ ປາ ເຂົ້າຢູ່ຫັ້ນເບິດ. ຄືເພິ່ນປະຍຸກໃຊ້ເນາະ ທີ່ວ່າໂທລະທັດ ທີ່ວ່າ ຫຼືວ່າທີວີຫັ້ນແຫຼະ ເພິ່ນໃຊ້ການບໍ່ໄດ້ແລ້ວ ເພິ່ນຈະເອົາມາເຮັດແນວດັກປາເນາະ. ນີ້ ໂອ້ໂຫ. ຂ້ອຍຈະໄປເບິ່ງໂຕໜຶ່ງ ໂອ້ ເປັນຫົວໝາ. ທຸກຢ່າງເຮັດເອງເລີຍບໍ່? ແມ່ນແຫຼະ ອັນນີ້ຫັ້ນແບບວ່າເຮົາບໍ່ໄດ້ອັນນັ້ນ ມ້ຽນດິນນີ້ ກວດດິນແຕ່ແປງຄອງ ບັດສະໄລ ເອົາບໍ່ນັ້ນສະໄລ. ສີ່ຫຼ່ຽມມັນແບບນັ້ນ. ຂີ້ຫີນແທ້ນີ້ ເຈົ້າເອົາມາຖົມເບິດແລ້ວບໍ່ ນ້ຳຂຸມນີ້? ແມ່ນແຫຼະ ຍັງບໍ່ແລ້ວຊ້ຳ ມັນໄປວຽກທຳໄມ? ເອົາເລີຍ ໂອ້ ມາ ຢູ່ໃສເຮືອນນະ? ເຮືອນຢູ່ລຸ່ມ. ໂອ້ ທາງເພື່ອໃຫ້ທາງເຂົ້າສຳບາຍເນາະ. ແມ່ນໝົດແທ້ນະ ຂ້ອຍເອົາໃສ່ມານີ້ແຫຼະ ພໍໄດ້ທ່ຽວເບິດທຸກຄົນ ເຮັດເພື່ອລູກເພື່ອຫຼານ ເພື່ອບ້ານເພື່ອເມືອງ. ເອົາ ນີ້ແຫຼະ ຂໍອະນຸຍາດຖາມແດ່ ຊື່ໃດເຈົ້າ? ຊື່ໄທ. ໂອ້ ນີ້ພໍ່ໃຫຍ່ໄທເດ້ນີ້ ລາວມາສະປາຢູ່ນຳຄອງນີ້ ລາວສະເອົາຫອຍໄປປ່ອຍ. ສະເອົາຫອຍໄປປ່ອຍ ໄປລົງໜອງລາວອີກ. ປາມີຢູ່ລະສ່ວນນ້ອຍ. ລາດໄດ້ໝາກຫອຍໄປປ່ອຍ ມ້ຽນລອງເບິ່ງ ໂອ້ຍ ລູກຫຼານກິນນີ້ແຫຼະ. ໂອ້ ຄືໂຕນີ້ນີ້ ປານີ້ລົງມາບໍ່ໄດ້ເລີຍ ເຂົ້ານີ້ເບິດເນາະ. ເຂົ້າຫັ້ນແຫຼະ ຂອງລັດມ້ຽນຊື່ໆເລີຍ. ໂຕນີ້ໝ່ອງລາວດັກເອົາປາໂຕນີ້. ໂອ້ ໂອ້ ຫາກມື້ນີ້ບໍ່ບົກເນາະ ມື້ນີ້ເນາະ. ບໍ່ບົກຢູ່ ເຮົາແຕ່ວ່າຫອຍນັ້ນບໍ່ທັນເອົາມັນ ແບບວ່າໃຫ້ມັນໂຮມກັນ. ຄ່ອຍໄລ່ຂຶ້ນມາໂຮມກັນ ມັນໄຕ່ຂຶ້ນມາໂຮມກັນນຳຄອງມັນແລ້ວ ກວດເອົາບາດ ບ່ອນດຽວບາດເຮົາດັກມ້ຽນ. ຄັກແລ້ວ ຄັກແລ້ວ ກໍຄັກແຕ່ຈົກເຈົ້ານີ້ແຫຼະ ສວນເຈົ້ານີ້. ຄັກບໍ່? ແນວນີ້ຄືອັນ ບໍ່ໄດ້ເອົາມາໝົດ. ໂອ້ ຄາດກະຄັນຢາກແນວຂວດເຟືອງນັ້ນ. ອັນນັ້ນບໍ່? ນີ້ ໂອ້ຍ ມີແຕ່ຕະປູແທ້ໂຕນັ້ນ ບໍ່ຢ້ານບໍ່? ແຕ່ງແນວຂວດເຟືອງກ່ຽວຫັ້ນນະ. ມັນໄດ້ໄວ. ໂຕນີ້ກໍແມ່ນຄາດເນາະ ຕົກແຕ່ງເປັນຄາດໂຕນີ້. ເອົາ ອາຊີບນະບໍ່ແມ່ນຫາປາດອກ ອາຊີບແມ່ນຂັບລົດດຸດລົດພອດ ເບີກປ່າເປັນໄຮ່ນາ. ໂອ້ ດຽວນີ້ພັກຜ່ອນໄດ້ 2-3 ປີແລ້ວ. ດຽວນີ້ປົດປະຈຳການເນາະ. ປົດປະຈຳການ ເພາະວ່າລູກເປັນຕົວແທນແລ້ວ. ແມ່ນແລ້ວ ໃຫ້ລູກບໍ່ໄປດຽວນີ້? ບໍ່ ຢ່າແລ້ວ ກໍເປັນໂຊເຟີຮັບຈ້າງ. ລູກ ແທນພໍ່ໄດ້ແລ້ວ ເຂົາ ລູກ ໂອ້ ແຮງເກັ່ງ ລູກນັ້ນບໍ່ເວົ້າແລ້ວ. ໂອ້ ຄົນລຸ້ນໃໝ່ເນາະ. ເອີ ຄົນລຸ້ນໃໝ່. ລູກຊາຍ ເອົາແມ່ນເອົາປູເອົາປາດອກ ແບ່ງເວລາເຮັດ ມາເອົາຫອຍໄປປ່ອຍມ້ຽນ ໃສ່ໜອງມ້ຽນ. ເອີ ເສຍດາຍມັນ ມັນຫຼາຍ ມັນຍາມ ອັນ ມັນນ້ອຍ. ເອົານ້ຳລົງແຮງ ເອົາ. ເອົາລົງແຮງຫຼາຍ ພັດໝາກຫອຍ ທັງໝາກຫອຍຄືນ. ເຂົາອາໄສໃຫ້ໝໍນີ້ໄຕ່ຂຶ້ນມາເລື້ອຍໆເດ້. ເອີ ຄັນນ້ຳບໍ່ໄຫຼ ເພິ່ນບໍ່ໄຕ່ອີກເດ້ ຫອຍນີ້ກໍໄດ້ ອາໄສວ່ານ້ຳໄຫຼ. ເອີ ເອີ ຄ່ອຍນຳ ຄ່ອຍກິ້ງລົງໄປແລ້ວເນາະ ບັດນີ້ເນາະ. ຄ່ອຍຂຶ້ນມາ ມັນຂຶ້ນໄດ້. ຂຶ້ນບໍ່? ເອີ ມັນຂຶ້ນເດ້ ມັນຂຶ້ນມາຊິຮອດ ມັນຊິເບິດຢູ່ເດ້. ເອີ ເປັງເຊົ້ານີ້ບໍ່ໂຕນີ້? ແມ່ນແຫຼະ. ເພາະວ່າລັອກໂຕນີ້ກໍສະມ້ຽນແຕ່ຄືນນີ້ ໃຫ້ຫອຍແລ້ວມັນຂຶ້ນມາພີ້. ເອີ ມາປ່ອຍໂຕນີ້ມັນຂຶ້ນມາຊິເດ້. ຢູ່ພຸ້ນກວດກອງໂຮມກັນມ້ຽນນີ້ ໜ້າຕົກ ຫອຍບໍ່? ເອີ ມັນນ້ຳແຫ້ງໝົດແລ້ວ ມັນເຂົ້າກັບໄດ້ເພິ່ນນີ້ ມັນບໍ່ເຫັນມັນໂລດ ມັນຢູ່ດິນເລີຍ. ເອີ ບັດນີ້ເອົານ້ຳໄປໃສ່ແລ້ວ ເຮົາກວດເປັນຂີ້ຕົມເອເລ ແລ້ວກໍສ່ວນເອົາ ສ່ວນເອົາໃສ່ກັບມາລ້າງເອົາບັດນີ້. ເອີ ຢູ່ໜ້າຕົງນັ້ນກໍຫຼາຍ ໄປເຮັດມ້ຽນແລ້ວ ໂຮມກັນມ້ຽນ. ຍັງອີເລອີກເທິງ ບັດແລ້ວມັນລົງໂຮມກັນດອກ ຫຼາຍເດ້ ຂ້ອຍໄປປ່ອຍເປັນສີ່ຫ້າສອບຢູ່ໃດ໋. ເອີ ມັນລ້ຽງງ່າຍ ມັນບໍ່ອຶດແນວກິນ ມັນກິນບໍ່ເລືອກ. ເປັນຫຍ້າເປັນຫຍັງ ບໍ່ເປັນຫຍັງ. ໂອ້ ຄັນມັນດັງນີ້ ຂ້ອຍໄດ້ມາປັ່ນຈະໄດ້ເງິນນີ້. ໂອ້ ເຈົ້າໜ້ອຍຈະໄປເບິ່ງ ໄປຈົກສວນຂ້ອຍ ຂ້ອຍເຮັດໝົດແຕ່ງ. ເອີ ແບບນີ້ບໍ່ຄືໃຜ ຂຸດດິນແບບມັນຄິດຂຶ້ນມາເອງໂລດ. ເອີ ເຮົາມີແຕ່ເຮົາດຶງ ເຮົາບໍ່ໄດ້ຍໍໄດ້ຫຍັງອີກ ມີແຕ່ດຶງຂຶ້ນມາ ມັນຄິດຈຸກໆຂຶ້ນມາໃສ່ຄັນໂລດ. ແມ່ນປາລອຍລົງແລ້ວບໍ່ຈັກໂຕນະ. ເອີ ລົງແລ້ວກໍມີ. ເຮັດເດ້ ມັນກະຊາ ມັນຊິຕິດໄປນຳສວນນະ ແຕ່ວ່າກະໂສ້.